ພີ່ນ້ອງເອີຍ ທາງຊ່າງເພິ່ນ ຊ່າງໄມ້ເພິ່ນກໍມາສົ່ງໄມ້ແລ້ວເນາະ ກໍຖືວ່າຈັກແຜ່ນນະຊ່າງ ໂຕນີ້ 13 ແມ່ນບໍ່? ໂອ້ ຈັກກໍມານຳແຫຼະ ມີແຕ່ຊິໃຫ້ທາງອ້າຍແກ້ວເພິ່ນໄປຕາມຊ່າງມາກ່ອນເນາະ ເພິ່ນຊິຖ່າຍເພິ່ນນີ້ ເພິ່ນກໍເອົາແປ້ນມາສົ່ງ ໜ້າຈະເປັນລັອດສຸດທ້າຍແລ້ວເນາະ ບັດນີ້ເນາະ ຄືຊິເບິດແລ້ວເນາະ ອ້າຍແກ້ວເນາະ ຄືຊິພໍແລ້ວບັດນີ້. ໂອເຄ ສຸດຍອດເນາະ ວ້າໂທ້ ຊຳນານຂະໜາດເນາະ ວ້າ ໂອ້ ແບບຊ່າງນີ້ເກັ່ງຂະໜາດ ແບບລຶກລັບເນາະ. ນັບເບິ່ງກ່ອນ. ເທົ່າໃດທັງໝົດ? 910,000 910,000 ແລ້ວກໍຊິໃຫ້ຄ່າ M100 ເພິ່ນນຳແດ່ ເພີ່ມໃຫ້ເດີ. 910,000 ນັບເບິ່ງກ່ອນ ເງິນກະຫຍໍ້ຫຼາຍ. ໂອເຄ ພີ່ນ້ອງເອີຍ ທາງຊ່າງເພິ່ນ ຊ່າງໄມ້ເພິ່ນກໍມາສົ່ງໄມ້ແລ້ວເນາະ ກໍຖືວ່າຈັກແຜ່ນນະຊ່າງ ໂຕນີ້ 13 ແມ່ນບໍ່? ໂອ້ ຈັກກໍມານຳແຫຼະ ມີແຕ່ຊິໃຫ້ທາງອ້າຍແກ້ວເພິ່ນໄປຕາມຊ່າງມາກ່ອນເນາະ ເພິ່ນຢູ່ໃນເຮືອນແຫຼະເນາະ ອ້າຍແກ້ວເນາະ. ໂດຍ ເອົາ ສະບາຍດີອ້າຍແກ້ວ. ສະບາຍດີ. ໂດຍ ສະບາຍດີຊ່າງ ຊ່າງໄມ້ ຊ່າງໄມ້ ຊ່າງໄມ້ກັບອັນນັ້ນ ນີ້ພີ່ນ້ອງ ເພິ່ນກໍເອົາຈັກມາໃຫ້ນຳ ເອົາມາໃຫ້ເພິ່ນປາດ ຈະໃຫ້ທາງ ເຈົ້າປາດໄດ້ບໍ່ຊ່າງໄມ້ນີ້? ບໍ່ ເຮົາບໍ່ເປັນປາດ ບໍ່ເປັນປາດ ເອົ້າ ບໍ່ເປັນປາດ ນີ້ໄດ້ແລ້ວ ນີ້ພີ່ນ້ອງ ເພິ່ນກໍຊິເອົາໄມ້ລົງ ນີ້ເນາະ ພໍດີ 13 ແຜ່ນເນາະ ແມ່ນບໍ່? ດຽວຊິຖາມທາງຫົວໜ້າໃຫຍ່ເພິ່ນກ່ອນພຸ້ນ ພີ່ນ້ອງເອີຍ ເພິ່ນກໍມາ ເພິ່ນກໍເອົາຈັກເອົາຫຍັງມາ ອັນນີ້ຈັກໃຜອັນນີ້ຫາ? ຈັກພໍ່ຊິງ. ຈັກພໍ່ຊິງ ໂອ້ຍ ດີແຫຼະຊະ ກໍຊິໃຫ້ທາງຊ່າງເພິ່ນເລື່ອຍໄມ້ເສົາເລີຍພີ່ນ້ອງເອີຍ ເສົາ ແລ້ວກະມີທາງແມ່ບັນໄດ ນີ້ເສົາຕົງນີ້ ຊິຖ່າຍເພິ່ນນີ້ ເພິ່ນກໍເອົາແປ້ນມາສົ່ງ ໜ້າຈະເປັນລັອດສຸດທ້າຍແລ້ວເນາະ ບັດນີ້ເນາະ ຄືຊິເບິດແລ້ວເນາະ ອ້າຍແກ້ວເນາະ ຄືຊິພໍແລ້ວບັດນີ້. ນີ້ພີ່ນ້ອງເອີຍ ນີ້ພີ່ນ້ອງເພິ່ນກໍເອົາແປ້ນລົງ ນີ້ພີ່ນ້ອງເອີຍ ທາງຊ່າງເພິ່ນກໍຊິຈັດການເລື່ອງໄມ້ຕໍ່ ກໍຖືວ່ານ້ຳມັນຈັກ ດຽວຊິໃຫ້ອ້າຍແກ້ວໄປຊື້. ຂ້ອຍໃຊ້ເຕັມໝົດເລີຍ. ເຕັມໝົດເລີຍ ໂອ້ ດຽວຊິໃຫ້ຄ່າ M100 ຊະ ຄ່າ M100 ຄ່ານ້ຳມັນຫັ້ນແຫຼະ ດີ ດີ ຊິໃຫ້ຊ່າງເພິ່ນ ເປັນຢູ່ບໍ່ຊ່າງ? ພໍແກ້ໄຂ. ພໍແກ້ໄຂໄດ້ເນາະ ພໍແກ້ໄຂໄດ້. ເຮັດ ຈົບງານນີ້ມີພິເສດໃຫ້ ຈົບຊິແລ້ວແຫຼະ ເຮືອນນີ້ມີພິເສດໃຫ້ເນາະ. ດີໃຈນຳຫຼາຍໆ ຂອບຄຸນຫຼາຍໆ. ດີໃຈ ດີໃຈ ດີໃຈ. ພີ່ນ້ອງເອີຍ ທາງຊ່າງເພິ່ນກໍຊິໄດ້ລົງມືປາດໄມ້ເນາະ ໄມ້ໂຕນີ້ກໍຊິເປັນແມ່ບັນໄດ ແລ້ວກໍເປັນທັງລູກບັນໄດເນາະ ພີ່ນ້ອງເອີຍ ນີ້. ເສົາຫັ້ນກໍບັດມັນຊິມຸງລົງ ກໍນີ້ກໍມີອີກເສົາຕົ້ນໜຶ່ງອີກ. ເອົາ ຈັກໜ້ອຍຂ້ອຍເບິ່ງແລ້ວມັນບໍ່ພໍເສົາໜຶ່ງອີກ. ໄດ້ແລ້ວນະ ມັນໄກ່ຕົວໜ້ອຍ ປົກກະຕິໃຫ້ພັນມັນກໍໄດ້ແລ້ວ ຕອນໃຫ້ໄກ່ໂຕ ເຈາະເທົ່າໃດບໍ່ຍາກເນາະ. ໂຕໄກ່ໂຕເຈຍະເຕີຕະໂນໄກ່ສະປາແຊກ ອະເລີະແຊກ. ຮະ? ນີ້ພີ່ນ້ອງເອີຍ ຊິໃຫ້ຊ່າງເພິ່ນລົງມືຈັດການເລີຍ. ກໍແປ້ນເນາະ ຕົວນີ້. ຊ່າງໄມ້ເພິ່ນຊິຈັດການແລ້ວພີ່ນ້ອງເອີຍ. ໄວເນາະ. ພີ່ນ້ອງເອີຍ ເສັດໄປອີກອັນແຜ່ນໜຶ່ງເນາະ. ພີ່ນ້ອງເອີຍ ໃຊ້ໄດ້. ໝູນໆ ເລີຍ ໝູນເລີຍ ໝູນ ໝູນໃຫ້ມັນຕົງເນາະ. ໂອ້ ຄັກຢູ່ພີ່ນ້ອງເອີຍນີ້. ສຽງຊ່າງນະພີ່ນ້ອງເອີຍ ຊຳນານກວ່າ ຊ່າງໄມ້ຊຳນານກວ່າ. ໂອເຄ ສຸດຍອດເນາະ. ປາດໂທ້ ຊຳນານຂະໜາດເນາະ. ວ້າ ໂອ້ ແບບຊ່າງນີ້ເກັ່ງຂະໜາດ ແບບລຶກລັບເນາະ. ເກັ່ງກໍບໍ່ໄດ້ຍອມບອກວ່າຕົວເອງເກັ່ງເດ້ພີ່ນ້ອງເອີຍ. ສຸດຍອດເນາະ. ສຸດຍອດ. ອັນນີ້ຈະເຮັດແມ່ມັນບໍ່? ແມ່ນ. ໄປກົບເລີຍ. ກົບ ອັນນີ້ກໍເຮັດລູກມັນ. ເຈັດຂັ້ນມັນຊິໄດ້ບໍ່ ໄດ້ວັດດູ. ເຈັດຂັ້ນ ໃສ່ຫ້າກໍໄດ້. ໂອເຄ ນີ້ພີ່ນ້ອງເອີຍ ງາມຂະໜາດເນາະ. ນີ້ໄມ້ຫຍັງອັນນີ້ຫະ? ນ້ຳມັນປາ. ໄມ້ມັນປາ. ໂອ້ ມັນກໍສຸດຍອດເລີຍ ໂຕນີ້ໄປໄດ້ມັນປານີ້. ປາດໂທ້ ເນາະ ສຸດຍອດເລີຍ. ຖ້າໄດ້ນ້ຳມັນປານີ້ ຊົ່ວລູກຊົ່ວຫຼານເລີຍພີ່ນ້ອງ. ມັນແກ່ນ ແກ່ນແຮງອີ່ຫຼີຫຼໍ. ໄມ້ມັນອົມນ້ຳ. ນີ້ ໂຕນີ້ໜ້າຈະເປັນໄມ້ຈິກ. ນີ້ ພີ່ນ້ອງເອີຍ ນີ້ ມອບໜ້າທີ່ໃຫ້ທາງຊ່າງເພິ່ນເຮັດ ແລ້ວເຮົາກໍຊິໄດ້ມອບເງິນໃຫ້ທາງອັນຊ່າງໄມ້ເພິ່ນ ທີ່ວ່າເພິ່ນກໍເລື່ອຍອັນນັ້ນໃຫ້ເຮົາອີກ. ເອົາ ພີ່ນ້ອງເອີຍ ທາງຊ່າງເພິ່ນກໍຊິກົບໄມ້ອັນແມ່ບັນໄດເລີຍພີ່ນ້ອງເອີຍ. ນີ້ ໂອ້ ສຸດຍອດ ໜາຄັກ. ໂອເຄ ພີ່ນ້ອງເອີຍ ຕັດພາບມາທາງອັນອ້າຍແກ້ວ. ສະບາຍດີໃໝ່ອີກທີໜຶ່ງ. ສະບາຍດີເດີ ສະບາຍດີ. ກ່ອນອື່ນເບິດກະຕ້ອງຂອບໃຈທາງຊ່າງເດີ ຊ່າງໄມ້ ທີ່ວ່າຊ່ວຍ ອັນນ່າ ທາງອ້າຍແກ້ວແດ່ ກໍຊື້ນຳແດ່. ອັນນີ້ກໍຄືຊ່ວຍແຮງເນາະ ຊ່ວຍແຮງທີ່ວ່າປາດໄມ້ພີ່ນ້ອງເອີຍເນາະ. ກໍຖືວ່າຂອບໃຈເຈົ້າເດີ. ແຕ່ວ່າເລື່ອງຂອງໄມ້ເພິ່ນກະ ອັນທີ່ໄດ້ ເພິ່ນກະຊ່ອຍມານຳແດ່ເນາະ ກະຊ່ອຍ ກະແບບວ່າລົດໃຫ້ນຳແດ່ກະມີເນາະ. ອັນນີ້ເຂົາເອີ້ນວ່າຊ່ອຍກັນແທ້ເນາະ. ເອົາ ກະຕ້ອງຂອບອົກຂອບໃຈທາງຊ່າງເພິ່ນ ແລ້ວກະຊິເປັນໃຜໄປບໍ່ໄດ້ເນາະ. ກ່ອນອື່ນເບິດກະຕ້ອງຂອບບຸນຂອບຄຸນເດີ ທາງແມ່ທ່ອນແກ້ວເນາະ ແລ້ວກະທີ່ວ່າຊ່ອຍເຫຼືອອ້າຍແກ້ວມາໃນມື້ນີ້ເນາະ ຈົນຈົບເຮືອນເນາະ. ໂອ້ ສຸດຍອດ ຈົນໄດ້ເຮືອນໄດ້ຊານຫຼັງບັກໃຫຍ່ ກໍຄືແມ່ທ່ອນແກ້ວຜູ້ດຽວເດີ. ໂດຍ ໂດຍ ເອົ້າ ກະຊິໄດ້ມອບເງິນໃຫ້ເດີ. ເງິນໂຕນີ້ກະເປັນເງິນແມ່ທ່ອນແກ້ວຄືເກົ່າເນາະ. ເອົາ ພີ່ນ້ອງເອີຍ ເວລາກະຊິໄດ້ມອບເງິນໃຫ້ທາງອັນເຈົ້າຂອງໄມ້ເພິ່ນ ພີ່ນ້ອງເອີຍ. ເອົາ ນັບເບິ່ງກ່ອນ. ເທົ່າໃດທັງໝົດ? 910,000. 910,000. 910,000. ແລ້ວກະຊິໃຫ້ຄ່າ M100 ເພິ່ນນຳແດ່ ເພີ່ມໃຫ້ເດີ. 910,000 ນັບເບິ່ງກ່ອນ. ເງິນກະຫຍໍ້ຫຼາຍພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 900,000. ກະເບິ່ງ ດຽວ ອັນນີ້ກະຊິໄດ້ໃຫ້ອັນ 50 ເດີ ຄ່າອັນເຈົ້າເລື່ອຍໄມ້ໃຫ້ມື້ກີ້ນີ້ນຳເດີ. ເຈົ້າ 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 ເອົາ ນີ້ ໂຊກດີ ໃຫ້ລ່ຳໃຫ້ລວຍເດີ. ໂດຍ ຄືກັນເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ກະຂອບບຸນຂອບຄຸນທາງອັນແມ່ທ່ອນແກ້ວເດີ. ຂອບຄຸນ ຂອບຄຸນແລ້ວ. ໂດຍ ໂດຍ ເອົາ ກະຊິໃຫ້ທາງອັນອ້າຍແກ້ວເພິ່ນ ຂອບບຸນຂອບຄຸນເດີ ທາງແມ່ທ່ອນແກ້ວເພິ່ນ. ເອົາ ພີ່ນ້ອງ ປາດໂທ້ ໂງ່ມາທາງນີ້ກະຍັງຫຍິບອັນນັ້ນຢູ່ເນາະ. ເປັນຈັ່ງໃດ? ອັນ ດຽວຊິໃຫ້ໄປຊື້ເຂັມເດີ ມາຫຍິບໂຕນີ້ເອົາເນາະ. ຍັງບໍ່ແລ້ວຢູ່ພີ່ນ້ອງເອີຍ. ເອົາ ກະຊິໃຫ້ເພິ່ນຂອບບຸນຂອບຄຸນທາງອັນແມ່ແກ້ວເນາະ. ກະຊິໃຫ້ທາງອັນອ້າຍແກ້ວ ແລ້ວກະສາວວັນເພິ່ນຂອບບຸນຂອບຄຸນມາທາງແມ່ທ່ອນແກ້ວເນາະ. ຕະຫຼອດເວລາກະມີແຕ່ແມ່ທ່ອນແກ້ວກັບແມ່ຕູ້ USA ແລ້ວກະຫຼາຍໆທ່ານຄືກັນທີ່ຊ່ອຍມາພີ່ນ້ອງເອີຍ. ກະບໍ່ໄດ້ເອີ່ຍຊື່ເອີ່ຍນາມນຳແດ່ ກະຕ້ອງຂໍໂທດຂໍອະໄພເນາະ. ກະມີທັງອ້າຍແກ້ວ ກະມີແຕ່ທັງແມ່ທ່ອນແກ້ວເນາະ ທີ່ວ່າເພິ່ນຊ່ອຍເຫຼືອມາຕະຫຼອດ. ຄາວນີ້ກໍຄືຈົບເຮືອນເລີຍໄດ້ໄໝ ຮອບນີ້ເນາະ. ໂດຍ ຈົບທັງບັນດອກບັນໄດເນາະ. ໂດຍ ຈົບສົມບູນແບບເລີຍ. ໂດຍ ແລ້ວກໍຍັງຊິໄດ້ຈ່າຍຄ່າສ້າງອັນທາສີອີກ. ໂດຍ ໃນລາຄາຢູ່ 1.5 ລ້ານເນາະ. ໂດຍ ແຕ່ຍັງບໍ່ເຫັນມາຢູ່ພີ່ນ້ອງເອີຍເນາະ. ຫຼືວ່າເປັນຈັ່ງໃດ ຫຼືວ່າຍົກເລີກ ຍັງບໍ່ຮູ້. ໂດຍ ເນາະ. ເອົ້າ ກະໃຫ້ທາງອັນຊຸມເຈົ້າ ອັນ ຂອບພະຄຸນ ຫຼືວ່າຂອບໃຈທາງອັນແມ່ທ່ອນແກ້ວເດີ ຜູ້ທີ່ວ່າຊ່ອຍເຫຼືອທຸກສິ່ງທຸກຢ່າງ. ກະບາງກີ້ນີ້ກະໄປຊື້ຫຍັງ ເທັນນົງເທັນເນີ ພວກອັນນີ້ ອັນນ່າ ນ້ຳປູນ້ຳປາ ພິກເກືອແປ້ງນົວເນາະ ກະທອກກະທຽມ. ເອົ້າ ໂອເຄ ເອົາ ຫຍັບເຂົ້າໄປ ຫຍັບເຂົ້າໄປຫາກັນນີ້ ເຮັດດີໆ. ໂອ້ ເອົາ ຫຍັບເຂົ້າໄປດີໆ. ເອົາ ຂໍຂອບໃຈເດີ ແມ່ທ່ອນແກ້ວ ແມ່ຕູ້ທີ່ຊ່ວຍເຫຼືອ. ໂດຍ ຄອບຄົວອ້າຍແກ້ວ. ໂດຍ ທຸກວັນນີ້ໃຫ້ຢູ່ດີມີແຮງເດີ ແມ່ທ່ອນແກ້ວ ແມ່ຕູ້ ທຸກໆລາຍ ທຸກທ່ານທີ່ຊ່ວຍເຫຼືອຄອບຄົວອ້າຍແກ້ວ. ໂດຍ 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 ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ແມ່ທ່ອນແກ້ວເດີ ໃຫ້ຢູ່ດີມີແຮງເດີ. ໂດຍ ໂດຍ ສາທຸ. ມື້ວານນີ້ກະມອບເງິນຄ່າສ້າງໄມ້ກະ ອັນ ອີກ 2 ລ້ານເນາະ ຕະຫຼອດເລີຍພີ່ນ້ອງເອີຍ. ກະຊ່ວຍເຫຼືອມາຕະຫຼອດຈົນແລ້ວເຮືອນເນາະ. ກະມີຫຍັງຊິອັນບອກເພິ່ນບໍ່? ເອົາ ຂອບໃຈເດີ ແມ່ທ່ອນແກ້ວ ແມ່ຕູ້ ທຸກໆຄົນ ທີ່ບໍ່ເອີ່ຍຊື່ແດ່ ເອີ່ຍຊື່ແດ່ ໃຫ້ຢູ່ດີມີແຮງເດີ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ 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 ເອົາ ເພິ່ນກະຊ່ອຍດ້ວຍໃຈອີ່ຫຼີເນາະ. ກະຄືທີ່ບ່າວຫຼ້າເວົ້າມາຕະຫຼອດເລີຍເນາະ ກະຄືແມ່ທ່ອນແກ້ວເພິ່ນກະເປັນຄົນທີ່ຖືກໂຊກຊະຕາກັບເຈົ້າ ກະຢາກຊ່ວຍເນາະ ຕັດສິນໃຈຊ່ວຍເຫຼືອເຈົ້າຕັ້ງແຕ່ແລກເພິ່ນວ່າເນາະ. ເພິ່ນກະເມດຕາສົງສານ ແລະກະ ອີ່ຫຍັງກະຢ່າ ເພິ່ນກະເປັນຫ່ວງຕະຫຼອດເນາະ ທຸກໆຄັ້ງທີ່ເພິ່ນຊ່ວຍເຫຼືອ ກະມີແຕ່ວ່າເລື່ອງກ່ຽວກັບເຮືອນເນາະ ໂດຍ ແລ້ວກະເລື່ອງຫຼາຍໆສິ່ງຫຼາຍໆຢ່າງເນາະ ເລື່ອງກ່ຽວກັບຊ່າງກັບຫຍັງເນາະ ເພິ່ນກະເປັນຄົນທີ່ຊັບພອດມາຕະຫຼອດເນາະ ໂດຍ ກະບ່າວຫຼ້າກະດີໃຈ ແລ້ວກະຂອບບຸນຂອບຄຸນເນາະ ແທນເພິ່ນເນາະພີ່ນ້ອງ ກໍບໍ່ຮູ້ວ່າຊິເຮັດຈັ່ງໃດພີ່ນ້ອງເອີຍ ກະບ່າວຫຼ້າກະດີໃຈ ປຶ້ມໃຈແທນເນາະ ແຕ່ລະມື້ກະແລ້ວແຕ່ດີໃຈນຳຊຸມເຈົ້າເດີ ເພາະວ່າທຸກໆສິ່ງ ທຸກໆຢ່າງເນາະ ເພິ່ນກະໄດ້ມອບໝາຍຜ່ານບ່າວຫຼ້າເນາະ ບໍ່ວ່າຈະເປັນການເຮັດຕ່າງໆນານານະ ກ່ຽວກັບໃນຄອບຄົວເຈົ້າເນາະ ຊື້ເຂົ້າຊື້ຂອງເນາະ ແລ້ວກະຊັບພອດເລື່ອງກ່ຽວກັບໄມ້ ເພິ່ນກະເຮັດໃຫ້ຈົນແລ້ວເລີຍ ທາສີ ຈ້າງຊ່າງຕ່າງໆນານາ ເພິ່ນກະໂຕຜູ້ດຽວເດີ ຈັກຊິເຮັດຈັ່ງໃດ ເພິ່ນກະເຕັມທີ່ເລີຍກັບງານນີ້ເນາະ ກະມີແຕ່ວ່າຂໍໃຫ້ທາງແມ່ທ່ອນແກ້ວເພິ່ນມີແຕ່ຄວາມສຸກຄວາມຈະເລີນເດີແມ່ເອີຍ ຂໍໃຫ້ເຈົ້າຄວາມເຈັບຢ່າໄດ້ ຄວາມໄຂ້ຢ່າມີແມ່ເອີຍ ສຸກກາຍສະບາຍໃຈເນາະ ຂໍໃຫ້ອາຍຸໝັ້ນຂວັນຍືນເນາະ ເອົາ ໂອເຄ ຄລິບນີ້ເຮົາກະຊິບໍ່ມີຫຍັງຫຼາຍເນາະ ກະຊິໄດ້ໄປຕິດຕາມເບິ່ງຄລິບຕອນຕໍ່ໄປພີ່ນ້ອງ ບ່າວຫຼ້າກະຍັງຢູ່ໃນບ້ານໃນຊ່ອງທາງອ້າຍແກ້ວຄືເກົ່າເນາະ ໂດຍ ກະຊິເບິ່ງເພິ່ນແນະນຳຊ່າງເພິ່ນເຮັດເຮືອນເຮັດຊານແຫຼະມື້ນີ້ເນາະ ຫຼັງຈາກທີ່ເຮົາບໍ່ໄດ້ມາກະຫຼາຍມື້ຫຼາຍເວັນເນາະ ເອົາ ໂອເຄ ຄລິບນີ້ກະຂໍກ່າວຄຳວ່າສະບາຍດີເດີ ສະບາຍດີ ແລ້ວກໍສະບາຍດີ ພໍ້ກັນໃໝ່ຄລິບໜ້າພີ່ນ້ອງ ວ່າຊິມີອີ່ຫຍັງແດ່ກະໄປລຸ້ນກັນຕໍ່ໄປເນາະ ໂອເຄ ຄລິບໜ້ານີ້ຊິມາ ເຂົາເອີ້ນວ່າຊິມາອັບເດດຂ່າວດີເດີ ເອົາ ໂອເຄ ພໍ້ກັນໃໝ່ ມາອັບເດດຂ່າວດີພີ່ນ້ອງເອີຍ ຄລິບໜ້າ ບາຍບາຍ.